ปี 2024 แขวงสะຫວรรณเขตປະຕິບັດວິໄນສະມາຊິກພັກເກືອບ 70 ສະຫາຍ ແລະ ອາຢັດລົດໃຫຍ່ 10 ກວ່າຄັນ ທ່ານ ລຳທອງ ຂອບສີລາວົງ ກຳມະການປະຈຳພັກແຂວງ ປະທານຄະນະກວດກາພັກແຂວງ ປະທານອົງການກວດກາແຂວງ ຫົວໜ້າຕ້ານການສອລາດບັງຫຼວງຂັນແຂວງລາຍງານຕໍ່ກອງປະຊຸມສະរុບວຽກງານກວດກາທົ່ວແຂວງປະຈຳປີ 2024 ໃນວັນທີ 14 ພຶດສະພາ 2025 ນີ້ວ່າ ປີ 2024 ຜ່ານມາຄະນະພັກແຕ່ລະຂັນໄດ້ປະຕິບັດວິໄນຕໍ່ສະມາຊິກພັກລວມທັງໝົດ 69 ສະຫາຍ ຍິງ 12 ສະຫາຍ ໃນນີ້ປະຕິບັດຂັນກ່າວເຕື່ອນມີ 13 ສະຫາຍຍິງ 2 ສະຫາຍ ຂັນຕິຕຽນ 15 ສະຫາຍຍິງ 9 ສະຊີາຍ ໂຈະຮ່ວມຊີວິດພັກ 28 ສະຫາຍຍິງ 1 ສະຫາຍ ລືບຊື່ອອກຈາກພັກ 17 ສະຫາຍ ກົດຕຳແໜ່ງພາຍໃນພັກ 1 ສະຫາຍ ສຳລັບວຽກງານກວດກາປົກກະຕິ ກວດກາຕາມຄຳສັ່ງ ແລະ ກວດກາກະທັນຫັນ ສຳເລັດກວດກາລາຍຮັບລາຍຈ່າຍ ການນຳໃຊ້ ແລະ ການຄຸ້ມຄອງເງິນກອງທຶນທາງ 70 ສັນຍາ ຕິດຕາມກວດກາໂຄງການລົງທຶນຂອງລັດເລີ່ມແຕ່ຫົວທີ່ປີ 2023 ຕາມແຜນທີ່ກະກຽມ 9 ໂຄງການ ກວດກາເອກະສານໂຄງການແກ້ໄຂສຸກເສີນຈາກໄພພິບັດທຳປີ 2012-2021 ເພື່ອສະເໜີສະພາປະຊາຊົນແຂວງຮັບຮອງເອົາເຂົ້າແຜນການລົງທຶນຂອງລັດປີ 2025 ມີທັງໝົດ 42 ໂຄງການມູນຄ່າ 78.39 ຕື່ກີບ